ມື້ນີ້ກໍຍັງເປັນມື້ທີສາມຢູ່ເດີທຸກຄົນ. ຈະເປັນເຄື່ອງເບົາ ຄືຫຍັງ ຈະໃຫ້ຜູ້ຍິງຍົກໄປ ແລ້ວກໍຈະມີເຄື່ອງໜັກເນາະ ທີ່ວ່າຈະແກ້ວ ມ່ວນໆເລີຍ. ນີ້ກະແບກຢູ່ເຮືອນຫຼັງໜຶ່ງເນາະ ກະຍັງບໍ່ທັນໄດ້ມີຄົນມາປ່ຽນ. ມີທັງໝົດເປັນສອງຄອບຄົວເນາະ ຜູ້ກອງສັນຕິ ແລ້ວກໍມີຄອບຄົວ ປິດຄລິບ ພໍດີປິດຄລິບເລີຍ. ເອົ້າ ພີ່ວັນ ສະບາຍດີ ສະບາຍດີ. ນີ້ພີ່ວັນຈາກກາເດັນທຣີ. ວົງສາວະດີ ຖິ່ນນີ້ສວຍງາມສະຫງ່າ ທຳມະຊາດງາມຕາ ງາມທົ່ງນາກວ້າງໃຫຍ່ໄພສານ ນ້ຳແກ່ນໄຫຼຫຼອງ ເປັນຟອງດັ່ງສາຍທະລາ ໜຸ່ມສາວລອຍຫຼິ້ນຊື່ນບານ ຕາມຊາຍຄາສຸກສັນ ຫົງສາວະດີ ຖິ່ນນີ້ຍັງຝັງໃຈຂ້າ ແສນສຸກລົ້ນອຸລາ ເມື່ອໄດ້ມາຊົມຖິ່ນສັດທາ ຫາໃສມາປີ ບ້ານລຽບແຄມຝັ່ງຊາຍຄາ. ກາບສະບາຍດີທ່ານຜູ້ຊົມທຸກທ່ານເນາະ ມື້ນີ້ພົບກັບສາຕີເນາະ ຈາກຊ່ອງເດີຮີໂຣລາວ. ມື້ນີ້ກໍຍັງເປັນມື້ທີສາມຢູ່ເດີທຸກຄົນ. ມື້ນີ້ນີ້ກໍຄືແມ່ນມື້ທີ່ຕ້ອງໄດ້ແຫ່ເນາະທຸກຄົນ ແຫ່ອັນເຮືອນທີ່ວ່າເຮົາເຮັດກິນທານເນາະ ເພື່ອໄປວັດເນາະທຸກຄົນ. ມື້ນີ້ແມ່ນແຕ່ມື້ເປັນຫາແຫ່ເຄື່ອງກິນທານເນາະທຸກຄົນ ເພື່ອໄປວັດເນາະ. ກໍຄື ກະມື້ເຊົ້ານີ້ກໍເປັນມື້ທີ່ໃສ່ບາດເນາະ ສາຕີກໍໄດ້ເອົາຄລິບລົງມື້ວານນີ້ແລ້ວເນາະ. ມື້ນີ້ນີ້ກໍຈະເປັນມື້ໃສ່ບາດ ໃສ່ແລ້ວ ແລ້ວກໍມາຢູ່ເຮືອນເນາະ ເຕົ້າໂຮມກັນ ແລ້ວເພິ່ນກໍຈະມາສວດມົນໃຫ້ພອນທຸກຢ່າງ. ຫຼັງຈາກນັ້ນນີ້ເຮົາກໍຈະມາເຮັດພິທີ ກໍຄືແຫ່ເຄື່ອງໄປວັດເນາະ ເຊິ່ງກໍຈະມີຊາວບ້ານຫຼາຍໆຄົນທີ່ວ່າມາແຫ່ເຄື່ອງທານຊ່ອຍກັນ. ເຮົາກໍຈະມາເບິ່ງນຳກັນວ່າຂະບວນແຫ່ເນາະ ເຮົາຈະເປັນແບບໃດເນາະ ຂະບວນແຫ່ເຄື່ອງທານໄປວັດເນາະ ຂອງຊາວເມືອງຫົງສານັ້ນເອງ. ດຽວເຮົາຈະໄປເບິ່ງນຳກັນເລີຍເດີ. ສາຕີກໍຈະໄປກຽມເຄື່ອງກຽມຂອງເນາະ ດຽວຂະບວນແຫ່ຈະເລີ່ມໃກ້ໆທີ່ຈະອອກແລ້ວເນາະ ສາຕີຈະຖ່າຍໃຫ້ທຸກຄົນໄດ້ເບິ່ງນຳກັນວ່າຄົນຫຼາຍສ່ຳໃດ ແລ້ວກໍຂະບວນແຫ່ເປັນແບບໃດເນາະ. ທຸກຄົນຕິດຕາມນຳກັນໄປເລື້ອຍໆເລີຍເດີ. ກ່ອນການທີ່ວ່າຈະແຫ່ຂະບວນເນາະທຸກຄົນ ເພິ່ນກໍຈະໄດ້ແບ່ງໜ້າທີ່ເນາະ ທີ່ວ່າເປັນຜູ້ໃຫຍ່ຜູ້ຍິງ ຫຼືວ່າອີ່ຫຍັງເນາະ ຕ່າງໆ ຍົກເຄື່ອງເນາະ ຈະເປັນເຄື່ອງເບົາ ຄືຫຍັງ ຈະໃຫ້ຜູ້ຍິງຍົກໄປ ແລ້ວກໍຈະມີເຄື່ອງໜັກເນາະ ທີ່ວ່າຈະໃຫ້ຜູ້ຊາຍເປັນຄົນຫາມ. ຕອນນີ້ເພິ່ນກໍຈະກຳລັງຈັດຂະບວນຢູ່ເນາະ ດຽວຈັກໜ້ອຍຂະບວນເປັນແນວໃດ ແລ້ວສາຕີຈະຖ່າຍເບິ່ງອີກເທື່ອໜຶ່ງເດີ. ຂະບວນການແຫ່ເຄື່ອງທານເຂົ້າວັດຂອງຊາວເມືອງຫົງສາເນາະທຸກຄົນ. ມີແມ່ຂາວເນາະ ເປັນພໍ່ແມ່ອອກ ເພິ່ນຢູ່ແຖວຂ້າງໆເນາະ ເພິ່ນເປັນຜູ້ເຖົ້າຢູ່ແຖວຊາວບ້ານແຫຼະ ເພິ່ນກໍຈະມາຊ່ອຍເນາະ ທີ່ວ່າແຫ່ຂະບວນໄປທາງໜ້າ ເພິ່ນບວດຂາວ ແລ້ວກໍຈະມີຂະບວນຂອງແຫ່ເຄື່ອງທານເນາະ ຈະເປັນຫົກຂະບວນເນາະ ເຮົາກໍຈະເບິ່ງວ່າເພິ່ນຈະແຫ່ໄປເປັນຂະບວນຍາວໆເລີຍ. ນີ້ກໍຈະເປັນເລີ່ມຕົ້ນເນາະ ທີ່ອາຄົງ ອາຄົງຈະຈັບເຄື່ອງເລັກໆນ້ອຍໆເນາະ ນຳໜ້າຂະບວນ. ເງິນຫຍັງນີ້ ເງິນນະ? ເງິນມີຄຳ. ໂອ້ ເງິນຫຼຽນບາດຕິ. ຮັບເງິນຮັບຄຳ. ເອີ ຮັບເງິນຮັບຄຳ. ເອີ ນີ້ຮັບຄຳ. ໂອເຄ ຂະບວນມາແລ້ວ ຂະບວນມາແລ້ວ ຍ່າງ. ນີ້ກໍຈະເປັນຂະບວນແລກເນາະ ຂະບວນທຳອິດຂອງພໍ່ພອນເນາະ ຕົວນີ້. ສາຕີຈະໄປຢູ່ທາງໜ້າເລີຍເດີທຸກຄົນ ຈະໃຫ້ເຫັນຂະບວນກັນຍາວໆເລີຍ. ຄືເພິ່ນຈະບີບແກເນາະ ເພື່ອເປີດທາງເນາະທຸກຄົນ ເປີດທາງໃຫ້ທຸກຄົນໄດ້ຮັບຮູ້ວ່າເຮົາຈະເລີ່ມຂະບວນການແຫ່ແລ້ວ ໄດ້ເລີ່ມຈາກທີ່ພໍ່ຂາວແມ່ຂາວເນາະ ເລີ່ມຈາກທີ່ພໍ່ຂາວແມ່ຂາວ ແລ້ວກໍຈະມີລົດເຄື່ອງສຽງເນາະ ທີ່ເພິ່ນສ້າງຄວາມຄຶກຄື້ນເນາະທຸກຄົນ ສ້າງຄວາມຄຶກຄື້ນທີ່ຈະແຫ່ຂັນໄປ ແຫ່ເຄື່ອງທານໄປເນາະ. ຕອນນີ້ນີ້ກໍຈະເປັນທັງໝົດແມ່ນຫົກກອງເນາະ ຫົກກອງກໍຈະຄ່ອຍໆທະຍອຍໄປເທື່ອລະກອງ ເທື່ອລະກອງ. ບີບເປີດຖອກເປີດທາງເນາະ ໃຫ້ເພິ່ນຮັບຮູ້. ນີ້ກໍຈະເປັນຂະບວນຂອງເຄື່ອງທານ ຂະບວນທີໜຶ່ງເນາະ ຈະເປັນຂອງແກ້ວເນາະ ນີ້ເປັນຂະບວນນີ້ເລີຍ. ເຊິ່ງຄົນທີ່ມາຫາມເນາະ ກໍຈະເປັນຊາວບ້ານຊາວໜຸ່ມຂອງເມືອງຫົງສາເນາະ ຈະເປັນຊາວໜຸ່ມຂອງເມືອງຫົງສານີ້ ກໍຈະເປັນພີ່ນ້ອງຂອງສາຕີເນາະ ທີ່ມາຈາກບ້ານນາຊານ ຈະມາຊ່ວຍຫາມເຄື່ອງຫາມຂອງເນາະ. ໝູ່ບ້ານ ແຕ່ລະໝູ່ບ້ານຢູ່ທີ່ເມືອງຫົງສາ ກໍຈະມາທະຍອຍມາຊ່ອຍກັນ ເຊິ່ງຫຼາຍໆຂະບວນກໍຈະຍ່າງໄປ ຂະບວນແລກກໍຜ່ານໄປນີ້ ຂະບວນແມ່ສຸກກໍກຳລັງແລ່ນເນາະ ແລ່ນໄປເພື່ອທີ່ວ່າຈະໄປແຫ່ຢູ່ທີ່ຂະບວນທຳອິດ ແລ້ວກໍຈະມີຂະບວນທີສອງ ທີສາມ ທີສີ່ເນາະ ກໍຈະຕາມມາເລີຍ ຕາມມາເລື້ອຍໆ. ຕອນນີ້ນີ້ຂະບວນທີໜຶ່ງເພິ່ນກໍຈະຢຸດຢູ່ທາງໜ້າເນາະ ເພາະວ່າຖ້າເພື່ອຈະໃຫ້ເຮັດເປັນແຖວຍາວໆເລີຍ. ນີ້ຂະບວນທີສອງກໍຈະນຳມາ ນີ້ເປັນຂະບວນຂອງແມ່ເຖົ້າເນາະ ຂອງແມ່ເຖົ້າຂອງສາຕີເອງ ແມ່ເຖົ້າສົມເພັງເນາະທຸກຄົນ. ນີ້ກໍຈະເປັນຂະບວນຂອງແມ່ເຖົ້າ ເພິ່ນກໍຈະມາໂດຍນຳທ້າຍໂດຍທີ່ລູກຫຼານເນາະ ລູກຫຼານກໍຈະມາຈັບເຄື່ອງຈັບຂອງນຳກົ້ນ. ນີ້ກໍຈະເປັນຂະບວນທີສອງ ເພິ່ນກໍຈະມາຕໍ່ແຖວຢູ່ທີ່ຈຸດນີ້ເອງ ແລ້ວກໍຈະເປັນຂະບວນທີສາມເນາະ ດຽວກໍຈະຍ່າງມາເພື່ອມາຕໍ່ແຖວ ເພື່ອໃຫ້ເປັນແຖວທີ່ຍາວທີ່ສຸດ. ຫຼັງຈາກນັ້ນແລ້ວກໍຈະ ຫຼັງຈາກທີ່ຂະບວນທີ່ຍາວທີ່ສຸດ ເພິ່ນກໍຈະເລີ່ມຍ່າງໄປ. ນີ້ຈັດແຖວໂດຍແມ່ສຸກເນາະ ແມ່ສຸກກໍຈະຈັດແຖວໃຫ້ມັນເປັນລະບຽບ ແລ້ວກໍໃຫ້ເປັນແຖວຍາວໆ. ຫຼັງຈາກທີ່ເປັນແຖວດີໆ ແລ້ວກໍຈຶ່ງອັນ ຫຼັງຈາກທີ່ເປັນແຖວດີໆ ແລ້ວກໍຈຶ່ງຍ່າງໄປບາດດຽວເລີຍ. ຖ່າຍກ່ອນ. ຂະບວນຂອງພໍ່ເຊັງແກ້ວເນາະ ກໍຈະແມ່ນຕົວຍ່ອຍເນາະ ທີ່ວ່າເປັນອັນຜູ້ທີ່ມາແບກເນາະທຸກຄົນນີ້. ເດີ ບໍ່ໜັກຕິ? ບໍ່ໜັກຕິ? ບໍ່ໜັກດອກ ເຈີແທ້ຢາກໂຍກຂຶ້ນໂຍກລົງໝົດແລ້ວ ເຂົາບໍ່ໂຍກນຳ. ແລ້ວກໍຂະບວນຕໍ່ມານີ້ກໍຈະເປັນຂະບວນຂອງພໍ່ຍົງເນາະ ນີ້ ຂະບວນຂອງພໍ່ຍົງ ເພິ່ນກໍຈະແຫ່ດ້ວຍຄວາມມ່ວນນະທຸກຄົນ. ຄົນແຫ່ຄົນວ່າຫ້າມບັກອັນໜ້ອຍໆ ເອົາມ່ວນໆແດ່ພໍ່ເລີນ ເອົາມ່ວນໆແດ່. ນີ້ກໍຈະເປັນພໍ່ຂອງສ່ຽວຂອງສາຕີເນາະ ພໍ່ເລີນເນາະ ເພິ່ນກໍຈະມາຊ່ວຍວຽກຊ່ວຍງານ ແລ້ວກໍສ້າງຄວາມມ່ວນຊື່ນໄປນຳກັນ. ມີອູ່ຄຳນະທຸກຄົນ ເພິ່ນກໍຈະມາຊ່ວຍແຫ່ເນາະ ມື້ນີ້ຟ້ອນຕິ? ອັນນີ້ຟ້ອນເລີຍ ກຳລັງຖ່າຍວິດີໂອໃຫ້ໂຕ້ຍ. ອໍ ໂຕ້ຍຫາມເຄື່ອງໄປພຸ້ນລະ. ວ່າຢາກບິນໂດຣນ ຈັກຊິບິນໄດ້ນະບໍ່? ບໍ່ມີໃຜບິນໂດຣນໃຫ້. ບິນຕອນນີ້ງາມເດ້ນີ້. ອັນໃດບໍ່? ຫຼັງຈາກທີ່ຕໍ່ກັນຍາວໆ ແລ້ວກໍບິນໂດຣນເລີຍ. ແລ້ວກໍຂະບວນຕໍ່ມາເນາະ ເປັນຂະບວນຂອງແມ່ເຖົ້າສົມເພັງ ທີ່ເປັນເຄື່ອງທານເນາະ ເພິ່ນກໍຈະເປັນອີກໜຶ່ງຂະບວນທີ່ເພິ່ນແຫ່ມາ ໂດຍທີ່ຕາມລູກຫຼານເນາະ. ແລ້ວກໍນີ້ຈະເປັນປ້າເພັງເນາະທຸກຄົນ ເປັນເອື້ອຍໃຫຍ່ຂອງແມ່ສຸກ ເພິ່ນກໍຈະຈັບເຄື່ອງທານນຳກົ້ນມາ. ແລ້ວກໍນຳມາດ້ວຍອີກໜຶ່ງຂະບວນເນາະ ເພິ່ນກໍຈະຄ່ອຍໆມາ ແລະ ຟ້າວຍ່າງ ຟ້າວຍ່າງໄປເລີຍ ໃຫ້ນຳຂະບວນໃຫ້ມັນທັນກັນ. ເຂົາເຈົ້າກໍຢຸດຢູ່ທາງໜ້າແຫຼະ ເຂົາຍັງບໍ່ໄດ້ໄປເທື່ອ. ຍ່າງໄປເລື້ອຍໆເລີຍ. ນີ້ກໍເປັນອີກໜຶ່ງຂະບວນເນາະທຸກຄົນ ເພິ່ນກໍຈະໄປເລື້ອຍໆເນາະ ທັງໝົດແມ່ນມີປະມານຫົກກອງ. ຕົວນີ້ນີ້ເຮົາຈະເຫັນໄດ້ເຖິງຄວາມສາມັກຄີເນາະ ຂອງຊາວເມືອງຫົງສາທີ່ເພິ່ນມາຊ່ອຍວຽກຊ່ອຍງານ ທີ່ເພິ່ນມາ ປະຊາຊົນເນາະ ທັງທີ່ຮູ້ຈັກ ແລະ ບໍ່ຮູ້ຈັກ ເພິ່ນຮູ້ວ່າມີງານຕ່າງໆ ເພິ່ນກໍຈະມາຊ່ວຍເຫຼືອໃນການຍົກເຄື່ອງຍົກຂອງເນາະ ຍົກໄມ້ຕ່າງໆ ແລ້ວກໍແຫ່ໄປນຳກັນ ເນັ້ນຄວາມມ່ວນເນາະ. ນີ້ກໍຈະເປັນພໍ່ຈ້ອຍນະທຸກຄົນ. ພິ່ນກະຫາມເງິນຫາມຄຳໄປ ແລ້ວກໍຈະມີຂະບວນສຸດທ້າຍປິດທ້າຍເນາະ ຈະເປັນພີ່ນ້ອງທຸກຄົນຕ່າງໆ ກັບປິດທ້າຍໂດຍການແຫ່ມາ. ດຽວສາຕີຈະພາກັນທຸກຄົນໄປເບິ່ງຢູ່ທີ່ຫົວຂະບວນອີກເທື່ອໜຶ່ງເດີ ເພາະວ່າໂຕນີ້ນີ້ເປັນທ້າຍຂະບວນແລ້ວ. ມີແມ່ສຸກເນາະ ມີອ້າຍນ້ອງ ມີນຳກັນຫ້າຫົກຄົນ ກໍຍ່າງມາພ້ອມກັນ. ນີ້ເນາະ ແມ່ສຸກ ແລ້ວກໍນີ້ກໍເປັນນ້ອງສາວຂອງແມ່ສຸກເນາະ ເພິ່ນກໍຈະຍ່າງເປັນຂະບວນໄປນຳກັນເລີຍ. ດຽວສາຕີຈະຟ້າວໄປທາງໜ້າຂະບວນເນາະ ເພື່ອທີ່ຈະໃຫ້ທຸກຄົນໄດ້ເຫັນຫົວຂະບວນອີກເທື່ອໜຶ່ງ. ຕອນນີ້ເນາະ ສາຕີກໍໄດ້ຫາມແບກຂອງພໍ່ຊຽງແກ້ວເນາະ ເພາະວ່າໂຕຍເພິ່ນບິນໂດຣນຢູ່ ຍັງບໍ່ທັນມານັ້ນເທື່ອ. ເພິ່ນປົກກະຕິແມ່ນໂຕຍເນາະ ເປັນຄົນຫາມໂຕນີ້ນີ້ ແຕ່ວ່າຕອນນີ້ນີ້ແມ່ນສາຕີເປັນຄົນຫາມແທນ ກໍຈະເຮັດໜ້າທີ່ຫາມໄປກ່ອນ. ນີ້ຫຼານສາວເນາະທຸກຄົນ ຊື່ວ່ານ້ຳໜຶ່ງ. ອີກຈັກໜ່ອຍເດີ ເພິ່ນຈະເປີດຊ່ອງຢູທູບ. ຮຽນຕັດຄລິບເມື່ອວານນີ້ ເປີດຊ່ອງເລີຍ. ນີ້ ຈັກໜ່ອຍເພິ່ນຈະຮຽນອັນ ເພິ່ນເປີດຊ່ອງຢູທູບແລ້ວ ທຸກຄົນໄປຕິດຕາມຊ່ອຍກັນແດ່ເດີທຸກຄົນ. ກະແຫ່ອອກມາເກືອບທີ່ຈະເຂົ້າໜ້າວັດແລ້ວເນາະທຸກຄົນ. ກະດຽວນີ້ຮອດໜ້າວັດແລ້ວ ແຕ່ວ່າສາຕີໄປຖ່າຍໜ້າຂະບວນຍັງບໍ່ໄດ້ເດີທຸກຄົນ ເພາະວ່າສາຕີຍັງຄາແບກເຄື່ອງຢູ່ເນາະ. ນີ້ກະແບກຢູ່ເຮືອນຫຼັງໜຶ່ງເນາະ ກະຍັງບໍ່ທັນໄດ້ມີຄົນມາປ່ຽນ ກະຈະແບກເທົ່ານີ້ແຫຼະທຸກຄົນ. ຂໍໂທດຂໍອະໄພເນາະທຸກຄົນ ທີ່ວ່າຖ້າຫາກວ່າເກັບໂຕໜ້າຂະບວນບໍ່ທັນໄດ້ເນາະ ສາຕີກໍຍັງຄາພາລະກິດ ຍັງບໍ່ທັນມີຄົນມາປ່ຽນເທື່ອ ກໍຈະຖ່າຍປະມານນີ້ເນາະ. ຮອດໜ້າວັດເນາະ ເຊິ່ງທາງວັດເພິ່ນກໍຈະໄດ້ຕີກອງເພື່ອຕ້ອນຮັບຂະບວນການແຫ່ເນາະ ແຕ່ວ່າເຮົາບໍ່ໄດ້ຍິນຕອນນີ້ນີ້ ເພາະວ່າມີເພງຢູ່ທາງຂ້າງນີ້ ເພິ່ນເປີດເພງດັງໂພດເນາະ ກໍເລີຍບໍ່ໄດ້ຍິນສຽງກອງວັດ. ແຕ່ທີ່ຈິງເພິ່ນຕີກອງວັດຕ້ອນຮັບແລ້ວ. ດຽວຈັກໜ່ອຍເຮົາແຫ່ໄປຮອດໃກ້ໆກັບບ່ອນຕີກອງ ເຮົາກໍໜ້າຈະໄດ້ຍິນເພີ່ມເຕີມຢູ່ເດີທຸກຄົນ. ນີ້ກໍເປັນວັດທີ່ສາຕີມາບວດນັ້ນເອງເນາະ ເປັນວັດຂອງບ້ານສີມຸງຄຸນ. ເຮົາກໍແຫ່ມາຮອດທີ່ວັດແຫ່ງນີ້ເປັນທີ່ຮຽບຮ້ອຍ. ເຮົາກໍຈະວົນອ້ອມເນາະ ອ້ອມໂບດ ອ້ອມຫໍທຳນີ້ ບໍ່ແນ່ໃຈວ່າຈັກຮອບເນາະ ແຕ່ໜ້າຈະປະມານສາມຮອບແຫຼະທຸກຄົນ. ເຮົາກໍຈະຍ່າງໄປເລື້ອຍໆ ອາດຈະບໍ່ໄດ້ອັນວິວງາມໆທີ່ຢູ່ໜ້າຂະບວນເນາະ ແຕ່ວ່າສາຕີກໍອາດຈະພະຍາຍາມຖ່າຍເດີທຸກຄົນ ກໍຂໍໂທດຂໍອະໄພຫຼາຍໆ. ນີ້ເນາະ ຈະເປັນຫໍກອງເນາະ ທີ່ວ່າເດັກນ້ອຍ ແລ້ວກໍມີພະສົງເພິ່ນຈົວນ້ອຍເນາະ ເພິ່ນມາຕີກອງຕ້ອນຮັບນັ້ນເອງເນາະ. ເຮົາກໍມາກຳລັງຈະຍ່າງຮອບທີໜຶ່ງເນາະທຸກຄົນ ເຮົາຈະຍ່າງອ້ອມໂບດແຫ່ເຄື່ອງເນາະ ຍ່າງອ້ອມໂບດ. ນີ້ກໍຈະເປັນຈຸດຮອບທີໜຶ່ງຂອງການແຫ່ເນາະ. ນີ້ກໍຈະນຳພາໄປໂດຍພີ່ນ້ອງເນາະ ເພິ່ນຍ່າງທາງໜ້າ ເພິ່ນກໍຈະພາທຸກຄົນຮ້ອງເພງເນາະ ຮ້ອງເພງເພື່ອໃຫ້ຂະບວນຄຶກຄື້ນໃນການແຫ່ປາສາດ. ເຊິ່ງສາຕີກໍຍັງໄປໃສບໍ່ໄດ້ເນາະ ກໍຍັງຫາມເຄື່ອງຢູ່ຄືເກົ່າ ກໍເລີຍເກັບໄດ້ພາບຢູ່ທາງຫຼັງເດີທຸກຄົນ. ທາງຫຼັງນີ້ກໍຈະເປັນຂະບວນແຫ່ເນາະ ທີ່ວ່າເປັນແຫ່ປະມານຫົກເນາະ ເຊິ່ງຕອນນີ້ນີ້ກະ ຕອນນີ້ເຮົາກໍມາໄດ້ເກືອບເຄິ່ງຮອບແລ້ວ ແຕ່ວ່າຮອບອັນຫຼັງສຸດເນາະ ຫາກໍສຸດທາງຢູ່ທີ່ວັດເນາະ ກໍຖືວ່າເປັນຂະບວນທີ່ຍາວຫຼາຍ ຖ້າຫາກວ່າເຮົາຍ່າງອ້ອມນີ້ເກືອບວ່າໄດ້ໜຶ່ງຮອບເນາະ ກໍຈະແຫ່ໄປນຳກັນເລີຍ. ດຽວຈັກໜ້ອຍຖ້າໄດ້ວາງແລ້ວກໍວາງເຄື່ອງວາງຂອງ ສາຕີກໍຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເດີ. ຕອນນີ້ນີ້ກະໄປເບິ່ງພາບເນາະ ໃນການແຫ່ຈາກມຸມຂອງການຖ່າຍໂດຣນເນາະ ທຸກຄົນ ທີ່ໂຕ້ຍເພິ່ນໄດ້ຖ່າຍເດີ ຈະເອົາຂໍພາບຈາກເພິ່ນເອົາມາໃສ່ປະກອບກັບຄລິບແດ່ຈັກໜ້ອຍ. ເປັນຫົວຂະບວນເນາະ ແຕ່ວ່າມາເກືອບໄດ້ສຸດຮອບໜຶ່ງແລ້ວ ຫາງຂະບວນເພິ່ນກໍຈະເອົາຢູ່ຝັ່ງນັ້ນເນາະທຸກຄົນ. ນີ້ກໍຖືວ່າຮອບໜຶ່ງຂອງຂະບວນນີ້ແມ່ນຄວາມຍາວເນາະ ເກືອບແມ່ນໜຶ່ງຮອບຂອງຂະບວນເລີຍ ຄວາມຍາວຂອງ ເຊິ່ງເພິ່ນແຫ່ແມ່ນປະມານ ເພິ່ນຮອບດຽວແຕ່ວ່າ ເພິ່ນແຫ່ແມ່ນທັງໝົດແມ່ນໜຶ່ງຮອບເດີທຸກຄົນ. ອ້າວ ເພິ່ນບອກໄປອີກວ່າ ປົກກະຕິແຫ່ຈັກຮອບກ່ອນ? ປົກກະຕິແຫ່ຈັກຮອບ? ອໍ ປົກກະຕິຮອບດຽວ. ປົກກະຕິມັນສາມ. ອໍ ຂຶ້ນປະຕູນີ້ຊື່. ປົກກະຕິໜ້າຈະແມ່ນສາມຮອບເນາະ ແຕ່ວ່າມື້ນີ້ເພິ່ນວ່າເພິ່ນແຫ່ຮອບດຽວ ແລ້ວກໍຈະເອົາກອງທັງຫຼາຍເນາະ ເຂົ້າໄວ້ໃນບ່ອນຟັງທຳເນາະ ຈະເຂົ້າໄປແລ້ວກໍໄປວາງຢູ່ໃນເນາະ. ຕ່ຳລົງ ຕ່ຳລົງ. ເອົາ ພໍ່ຈ້ອຍສູ້ບໍ່? ພໍ່ຈ້ອຍສູ້ແມ່ໄດ້ໄໝ? ບໍ່ມີບາງເລີຍເນາະ ບໍ່ມີປວດແຂນເລີຍນີ້. ເອົ້າ ອັນນັ້ນນີ້ໄມ້ ໄມ້ເລີຍ. ເອົາເຂົ້າເລີຍແມ່ ເອົາ ແລ້ວໂຕນີ້ເດຊັ້ນນະ? ເຂົາເຈົ້າຮຽນເນາະ ເຂົາເຈົ້າ ວ່າການທີ່ເຮົາມາເນາະ ຕໍ່ເຂົ້າຕາມລຳດັບເນາະທຸກຄົນ ແຕ່ວ່າໂຕນີ້ນີ້ເພິ່ນເປັນຜູ້ເປັນລູກເລີຍ ກໍເລີຍເອົາວາງໄວ້ນອກກ່ອນ ຍັງບໍ່ທັນເອົາເຂົ້າໄປຂ້າງໃນເທື່ອ ເອົາຂອງພໍ່ຂອງແມ່ເນາະ ຂອງເອົາໄປກ່ອນ ຂອງລູກຈຶ່ງເອົາຂຶ້ນໄປນຳຫຼັງເນາະ. ນີ້ກໍຈະເປັນໜຶ່ງຂະບວນທີ່ເອົາເຂົ້າໄປນຳຫຼັງ ແລ້ວກໍບວກກັບເຮືອນອື່ນທີ່ເພິ່ນກະເຮັດກິນທານເດີ ເພິ່ນກໍຈະມາຮ່ວມຂະບວນນີ້ເລີຍ ເພິ່ນກໍຈະມາຮ່ວມຂະບວນ ແລ້ວກໍມາແຫ່ຢູ່ນີ້ນຳກັນເລີຍ. ດຽວນີ້ນີ້ເພິ່ນກະເອົາຕຽງເຂົ້າໄປຮຽບຮ້ອຍເນາະ ແລ້ວກໍເຫຼືອອີກໜຶ່ງຕຽງ ຫຼັງຈາກທີ່ເຂົ້າໄປແລ້ວກໍຈະເປັນຂະບວນທີສອງຂອງຊາວບ້ານທີ່ເພິ່ນເອົາມາເຮັດກິນທານໃນຊ່ວງນີ້ ແລ້ວເພິ່ນກໍຈະແຫ່ມາອ້ອມຮອບ ແລ້ວເພິ່ນກໍຈະມາວາງໃນ ອັນນີ້ກໍຈະເປັນຂະບວນທີສອງທີ່ວ່າເພິ່ນຫາກເຂົ້າມາຮອດ ແລ້ວເພິ່ນກໍຈະແຫ່ນຳກົ້ນເຂົ້າມາ ແລ້ວເພິ່ນກໍຈະເອົາໄປອ້ອມໜຶ່ງຮອບຄືກັນ. ຫຼັງຈາກທີ່ມັນອ້ອມໜຶ່ງຮອບ ແລ້ວເພິ່ນກໍຈະມາເອົາເຂົ້າໄວ້ໃນຫໍຟັງທຳແຫ່ງນີ້. ເຊິ່ງເຂົ້າມາໃນວັດແລ້ວກໍຈະມີຂະບວນການຄຶກຄື້ນເນາະ ບໍ່ວ່າຈະເປັນການແຫ່ ການຮ້ອງເພງ ແລ້ວກໍການຕີກອງຂອງວັດເນາະ ກໍຈະມີສຽງແຊວໆໜ້ອຍໜຶ່ງ ແລ້ວຄຶກຄື້ນ. ໂອ້ ເກືອບລົ້ມແລ້ວທຸກຄົນ ເກືອບລົ້ມ ມີເຄື່ອງຕົກແລ້ວເພິ່ນກົ້ມເກັບແລ້ວນະ. ຍອດສູງເກີນໄປເນາະ ກໍເລີຍ ຕໍ່ມາຢູ່ທີ່ຂະບວນຂອງການຕີກອງ ຮ້ອງເພງ ຮ້ອງປ່າວເນາະ. ນີ້ເປັນກອງທີສອງເນາະ ເປັນຄອບຄົວທີສອງເດີທຸກຄົນ ບໍ່ແມ່ນຄອບຄົວຂອງຕົນເອງ ແຕ່ເພິ່ນກໍມາແຫ່ ແລ້ວກໍມາເຮັດບຸນຮ່ວມກັນ. ເຊິ່ງກອງທັງໝົດເນາະ ເພິ່ນກໍຈະເອົາມາໄວ້ໃນສາລາຫໍຟັງທຳແຫ່ງນີ້ ແລ້ວກໍຈະມີການມາສວດມົນຟັງທຳຢູ່ທີ່ຫໍແຫ່ງນີ້ເນາະທຸກຄົນ. ເພິ່ນກໍຈັບເຄື່ອງຈັບຂອງເອົາມາໄວ້ທີ່ຫໍເລີຍ ເຊິ່ງຈະປະດັບງາມຕາເນາະ ເພິ່ນຈະປະດັບງາມຫຼາຍ ຈະເປັນເງິນຄຳຕ່າງໆ ເພິ່ນກໍເອົາມາໄວ້ໃນນີ້ເລີຍ. ຕົວນີ້ກໍຈະເປັນສາລາຫໍຟັງທຳເນາະ ທີ່ມີພະສົງເພິ່ນຂຶ້ນ ສວດ ແລ້ວກໍຈະມີແມ່ອອກເນາະ ເພິ່ນນັ່ງຢູ່ທາງລຸ່ມນີ້ ເພິ່ນກໍຈະຟັງທຳ ແລ້ວກໍສວດມົນໄປນຳພະ. ຫຼັງຈາກທີ່ເຮົາແຫ່ມາ ຂະບວນຂອງຄອບຄົວຂອງສາຕີເນາະ ແຫ່ມາໝົດແລ້ວ ເພິ່ນກໍຈະມາວາງ ເອົາມາວາງລຽງຕາມລຳດັບໄປ ກໍຈະວາງອ້ອມຮອບນີ້. ຫຼັງຈາກທີ່ວາງອ້ອມຮອບໄປແລ້ວ ກໍຈະມີອີກຄອບຄົວໜຶ່ງກໍຈະມາຊອກບ່ອນວາງ ຫຼັງຈາກນັ້ນກໍຈະມາຟັງເທດຟັງທຳໄປນຳກັນ. ຕອນນີ້ນີ້ກໍຈະເປັນເຂົາເຈົ້າຈັດເນາະທຸກຄົນ ເຂົາເຈົ້າຈັດເຂົ້າໄປເປັນທີ່ຮຽບຮ້ອຍແລ້ວ. ນີ້ກໍຈະເປັນອັດແໜ້ນໄປດ້ວຍກອງທານເນາະທຸກຄົນ ມີທັງໝົດເປັນສອງຄອບຄົວເນາະ ຄອບຄົວຂອງສາຕີ ແລ້ວກໍມີຄອບຄົວໜຶ່ງເນາະ ສາຕີກໍບໍ່ຮູ້ວ່າເປັນຄອບຄົວໃດ ເພິ່ນກໍຈະມາຈັດກອງຫົດກອງທານເນາະ ມັນຈະມີສອງກອງເນາະ ກໍຄືວ່າຈັດເຂົ້າໄປໃນວັດເປັນທີ່ຮຽບຮ້ອຍແໜ້ນປຶກເລີຍ ແລ້ວກໍຈະຈົ່ງໂຊນທາງໜ້າເພື່ອໃຫ້ພໍ່ແມ່ອອກເພິ່ນໄດ້ມາຟັງເທດຟັງທຳນຳກັນໃນມື້ອື່ນ ຫຼືວ່າມື້ຫົດມື້ສົງເນາະ. ມື້ນີ້ນີ້ເປັນມື້ທີ່ວ່າເຮົາເອົາກອງຫົດກອງທານມາ ແລ້ວມື້ອື່ນນີ້ຈະເປັນມື້ທີ່ວ່າຕັກບາດໃຫຍ່ ຈະມີພະຫຼາຍໆວັດເນາະ ເພິ່ນຈະເຂົ້າມາຮ່ວມກັນ ແລ້ວກໍເພິ່ນຈະເຂົ້າມາຮ່ວມກັນ ຫຼັງຈາກນັ້ນເພິ່ນກໍຈະມາໃສ່ບາດເນາະ ໃສ່ບາດແມ່ນທັງໝົດແມ່ນ 38 ອົງເນາະ ສາທຸ 38 ອົງ. ຊື່ນະ ຊື່ເນາະ ນີ້ແຫຼະເນາະ ເພິ່ນກໍຈະຈັດໂຊນທາງໜ້ານີ້ໄວ້ ເພື່ອເປັນບ່ອນທີ່ວ່າໃຫ້ພໍ່ເຖົ້າແມ່ເຖົ້າເພິ່ນມາ ແລ້ວກໍມາຟັງເທດຟັງທຳຫຍັງນຳກັນ ແລ້ວກໍມື້ນີ້ຈະເປັນການໃສ່ບາດໃຫຍ່ຢູ່ເຂດນີ້ ແລ້ວກໍມີການສົງພະເນາະ ມີການສົງພະເຖິງສອງອົງເນາະທຸກຄົນ. ດຽວຄລິບຕໍ່ໄປສາຕີກໍຈະຖ່າຍການໃສ່ບາດໃຫຍ່ເນາະ ແລ້ວກໍການຫົດສົງພະສົງເນາະ ສອງອົງ ຢູ່ທີ່ເມືອງຫົງສາຈະເປັນແບບໃດ ທຸກຄົນຢ່າລືມຕິດຕາມຄລິບຕໍ່ໄປເດີທຸກຄົນ. ນີ້ກໍຈະເປັນສາລາອ້ອມໆຮອບນີ້ເລີຍເນາະ. ຫຼັງຈາກທີ່ເພິ່ນຍົກເຄື່ອງຍົກຂອງແລ້ວ ກໍຈະມີການຖ່າຍຮູບເປັນທີ່ລະລຶກ ສາຕີກໍໄດ້ຖ່າຍເປັນທີ່ຮຽບຮ້ອຍແລ້ວ. ກຳລັງຈະປິດຄລິບພໍດີນີ້ນະ ທຸກຄົນ ມີແຂກເນາະທຸກຄົນ ທີ່ວ່າບໍ່ເຄີຍເຫັນໜ້າກັນຈັກເທື່ອມາຫາທຸກຄົນ. ກຳລັງຊິປິດຄລິບພໍດີ ກຳລັງຊິເວົ້າປິດຄລິບ. ອ້າວ ພໍດີປິດຄລິບເລີຍ. ເອົ້າ ພີ່ວັນ ສະບາຍດີ ສະບາຍດີ. ນີ້ພີ່ວັນຈາກກາເດັນທຣີ. ພໍດີຊິເອົາອັນນັ້ນ ມື້ນີ້ນີ້ໄປແຫ່ອັນເຄື່ອງເຂົ້າໄປວັດໝົດທຸກຢ່າງ. ຢ້ານເພິ່ນອັນເປີດເພງ ກໍເລີຍວ່າຊິມາປິດຄລິບ. ກຳລັງເອົາມາປິດຄລິບເລີຍ. ອຸດສ່າໃສ່ຊຸດມາຈະມາແຫ່ນຳເພິ່ນນີ້ ນຸ່ງຊຸດງາມມາແຫ່ລົງ ພັກຢູ່ໃສ? ວ່າຊິໄປໃຫ້ບ້ານພັກແຖວເຈົ້າແຫຼະ. ອໍ ຢູ່ນຳອັນມາພັກແມ່ຈ້ອຍ. ໂອເຄ ຈັກໜ່ອຍເຮົາໄປພັກຢູ່ໃກ້ໆກັນເລີຍ. ໂອເຄ ໂອເຄເນາະ ສຳລັບຄລິບນີ້ໃນການແຫ່ເຄື່ອງເຂົ້າວັດເນາະ ກໍຈະຂໍຈົບຄລິບພຽງເທົ່ານີ້ເນາະທຸກຄົນ. ຈົບຄລິບພຽງເທົ່ານີ້ ເພາະວ່າຈັກໜ່ອຍນີ້ສຽງດັງ ສຽງເພງອາດຈະເປີດດັງຫັ້ນນະ. ເຮົາກໍໄດ້ແຫ່ກັນເນາະ ມີໂຕ້ຍມີອູເນາະ ກໍໄດ້ເຫັນນະທຸກຄົນທີ່ວ່າຫາບເຄື່ອງຫາບຂອງກວາດບ້າໝົດຕອນນີ້ນະ. ແລ້ວກໍຍິນດີຕ້ອນຮັບພີ່ວັນທີ່ວ່າເຂົ້າມາປະເທດລາວ ແລ້ວກໍເຫັນກັນຄັ້ງແລກອີກ. ຢ່າລືມໄປກົດຕິດຕາມກາເດັນທຣີເດີທຸກຄົນ. ບາຍບາຍ. ໂອເຄ ສຳລັບຄລິບນີ້ຂໍຈົບຄລິບພຽງເທົ່ານີ້ເນາະ. ຜູ້ໃດທີ່ເຂົ້າມາແລ້ວ ສາມາດທີ່ຈະກົດໄລເພື່ອເປັນກຳລັງໃຈກັບສາຕີໄດ້ເດີ. ແລ້ວກໍທີ່ຜູ້ໃດທີ່ກົດໄລແລ້ວກໍຢ່າລືມກົດໄລກົດແຊເນາະ ເພື່ອເປັນກຳລັງໃຈກັບສາຕີເດີ. ຂອບໃຈຫຼາຍໆທຸກຄົນ. ຂອບໃຈ. ບາຍບາຍ. ຖ່າຍຄລິບດົນບໍ່ນີ້ ມັນຄືຄ້າງໆເດວະ.